ສະບາຍດີຍາມເຊົ້າພີ່ນ້ອງເອີຍ. ສະບາຍ ນ້ອງນາຊາຫົດໝາກກະໂພດ ກັບແມ່ເຖົ້າຫົດປຸຍນະ ປຸຍອັນ ປຸຍດຽວນີ້ ຫົດປຸຍ ກໍຊິມາເລາະເກັບອັນໝາກໂມນຳເຮົາກ່ອນນະ ຖືວ່າລອບສຸດທ້າຍ. ມີແຕ່ສຸດທ້າຍຕະຫຼອດ ໃຫ້ກວ່າເບິດຈັກເທື່ອ ມາເລາະຫາເຫັນອີກແລ້ວ ສອງໜ່ວຍພີ່ນ້ອງເອີຍ ສອງໜ່ວຍນີ້ສຸກຄັກປານຫຍັງນີ້ນະ ໜ່ວຍໃຫຍ່ໆນີ້. ຕາເວັນກຳລັງຂຶ້ນ. ມາປິດແຕງໂມ. ຖືວ່າໃບມັນຕາຍເບິດແລ້ວ ໃບມັນຕາຍເບິດແລ້ວ ຄືນີ້ມັນກໍສຸກແລ້ວນີ້ ສຸກແລ້ວນີ້ ສຸກແນ່ນອນ. ເທື່ອນີ້ກໍປິດ ປິດໄປເບິດແລ້ວລະ ຍັງໜ່ວຍໃຫຍ່ສອງສາມໜ່ວຍນີ້ ໜ່ວຍລະ 3 ໂລ ສອງໜ່ວຍນີ້ ໃຫຍ່ປະມານ 3 ໂລ 2 ໂລ 3 ໂລ. ກະໂພດກະຕຽມຫັ້ນແຫຼະ ອີກບໍ່ເຫິງກໍຄືຊິໄດ້ເກັບຢູ່ດອກ ຫາກໍໃສ່ໝາກ ໃສ່ໝາກໃສ່ໃນແຫຼະ ບາງຕົ້ນກໍຍັງບໍ່ທັນໃສ່. ປິດໄປໂລດນະ. ເບິ່ງຕົວນີ້ກ່ອນ ຕົວນີ້ເພິ່ນຍັງຂຽວຢູ່. ຍົກລົດເຂັນມາປິດໝາກໂມເດີ ເຕ ລະຊາ ປິດໄປເບິດໃສ່ໝາກໂມເຮົານີ້. ຍັງມີສີຂຽວຢູ່ເລີຍ ນັ້ນ ເກັບອັນໝາກກະໂພດແລ້ວກໍຊິປ່ອຍງົວເຂົ້າມາກິນແຖວນີ້ແຫຼະ ຫຍ້າຫຼາຍ ແຕ່ວ່າຍັງອີກຫຼາຍມື້ຢູ່ດອກ ເພື່ອຊິເກັບໝາກກະໂພດ. ໜ່ວຍໃຫຍ່ມັນກໍສຸກເບິດແລ້ວແຫຼະ ເກັບໄປເບິດ. ອັນນີ້ ໜ່ວຍໃດທີ່ອັນນັ້ນມັນຫ່ຽວແລ້ວ ແມ່ນຖືວ່າໄດ້ເລື່ອງ ຊິເບິດ ຊິເບິດອີ່ຫຼີເດີບາດນີ້ພີ່ນ້ອງ ເບິດຄັກໂລດ. ດຽວໄປເບິ່ງໄຮ່ນ້ອຍຕົວນັ້ນກ່ອນ ເທື່ອລືມ ເທື່ອລືມໄວ້ຈັກໜ່ວຍສອງໜ່ວຍ ພໍໄດ້ຜ່າກິນ. ຍັງຢູ່ໜ່ວຍນ້ອຍກະ ໄດ້ລະສ່ຳນີ້ ປານນັ້ນຍັງມີແນວມາເຈາະ. ໜ່ວຍນີ້ກໍໄດ້ແລ້ວນີ້ ສຸກເບິດ ໜ່ວຍນ້ອຍໆນີ້ ເຫຼືອ ເກັບໄປ. ໄປ. ສຸກຄັກແລ້ວນີ້ພີ່ນ້ອງເອີຍ ໜ່ວຍກົມໆ ແລ້ວນີ້ແຮງກໍ ໂອ້ຍ ຄວາມສຸກ. ດອກສະແບງພີ່ນ້ອງເອີຍ ລະດູປີໜຶ່ງມີໃຫ້ເຫັນເທື່ອໜຶ່ງ. ເພິ່ນວ່າບໍ່ໃຫ້ຕັດເດ້ຕົ້ນນີ້ນະ FC ວ່າບໍ່ໃຫ້ຕັດຕົ້ນນີ້ ເອົາໄວ້ເບິ່ງດອກສະແບງເພິ່ນວ່າ. ເຮົາກໍບໍ່ໄດ້ຕັດມັນດອກ ກໍມັນອັນນັ້ນ ເຮົາກໍແຄ່ຕັດທາງລຸ່ມມັນ ແລ້ວກໍປະໄວ້ທາງເທິງ ເພາະວ່າມັນບໍ່ຄ່ອຍມີໃຫ້ເຫັນແຫຼະ ຄືວ່າຫັ້ນແຫຼະ ດອກສະແບງເນາະ ມັນຫາຍາກ. ຕົ້ນນີ້ກໍຖືວ່າເກັບໄວ້ເບິ່ງເນາະ ເກັບເພື່ອ FC ຫັ້ນແຫຼະ ທີ່ວ່າຢາກເບິ່ງ ຜູ້ໃດຢູ່ໄກ ຢາກເບິ່ງດອກສະແບງ. ນີ້ດອກສະແບງເນາະ ແດງຄັກອີ່ຫຼີເດ້. ໜ້າໄຮ່ນີ້ທີ່ປັບໃໝ່ກໍຍັງບໍ່ໄດ້ຢູ່ ທັງສົນ ສົນ ໄຮ່ເທິງກໍບໍ່ໄດ້ ໄຮ່ພຸ້ນກໍບໍ່ໄດ້ ຍັງຫ່າງກັນກໍບໍ່ຫຼາຍດອກ. ແຕ່ວ່າຄືເວົ້າຫັ້ນແຫຼະ ຄັນພໍມີເງິນກໍຊ່ວງຊິເຂົ້າລົງ ຊິລົງນານີ້ ຊິໃຫ້ລົດແດງມາໄຖໃຫ້ໃໝ່ລອບໜຶ່ງ ແລ້ວກໍໃຫ້ເຂົາດັນນັ້ນ ປັບໜ້າດິນໃຫ້ມາ ມັນຍັງບໍ່ໄດ້. ກັບໄຮ່ນີ້ກໍຍັງບໍ່ໄດ້ຄືກັນ ອັນນີ້ກັນ ໂນນທາງນີ້ ໃຫ້ເຂົາເຂ່ຍລົງ ໃຫ້ມັນໄດ້ລະດັບ. ຕົ້ນຖົ່ວດິນ ປູກໄວ້ຫຼາຍພີ່ນ້ອງເອີຍ ຫຼາຍໝ່ອງຫຼາຍບ່ອນ ປູກນັ້ນປູກນີ້. ຖົ່ວດິນນີ້ ວານນີ້ເຂົາເອົານ້ຳມາຂຸດໜ້ອຍໜຶ່ງນະ ບໍ່ທັນແກ່ຄັກປານໃດ ຕ້ອງລໍສາກ່ອນ. ຂຸດມາໜ້ອຍໜຶ່ງ ດິນມັນບໍ່ໄດ້ເລື່ອງ ດິນບໍ່ໄດ້ເລື່ອງ ມັນແຂງ ດິນແຂງກະເດາະ. ບ່ອນນີ້ບໍ່ເໝາະສົມເລີຍປູກຖົ່ວດິນ. ຄັນໝ່ອງເຮົາປູກໝາກໂມພຸ້ນ ໝ່ອງເຮົາປູກໝາກໂມ ປູກເຂົ້າໂພດນະ ງາມ. ປີໜ້າຈັ່ງຊິຈັດທາງນັ້ນພຸ້ນແຫຼະ ທາງນີ້ບໍ່ຜ່ານ ບໍ່ໄດ້ ບໍ່ໄດ້. ເຕັມໜອງແລ້ວກໍຊຶມລົງມາ ນ້ຳກໍໄດ້ຊຶມລົງມາເຕັມໄຮ່ນາເລີຍ. ໝາກພິກທີ່ເຮົາປູກໄວ້ພີ່ນ້ອງເອີຍ ໜ່ວຍບໍ່ໃຫຍ່ເລີຍ. ໝາກເຂືອກໍມີພໍໄດ້ຊຸບຢູ່ເດ້ນີ້. ສ່ວນໝາກຖົ່ວເລີ່ມຢາກເບິດແລ້ວ. ເອົ້າ ນ້ຳລົງແລ້ວຄືໄວແທ້ລະ ຕື່ນມາລົງແລ້ວນ້ຳເຕັມເລີຍ. ເບິ່ງ ຮູ້ສຶກວ່າຕົ້ນພ້າວເຮົາມັນງາມຂຶ້ນກວ່າເກົ່າພີ່ນ້ອງເອີຍ. ນີ້ສອງ ນີ້ງາມຂຶ້ນກວ່າເກົ່າ ແຕ່ວ່າຕົ້ນນີ້ກໍເລີ່ມຊິງາມໆແດ່ຂຶ້ນກວ່າເກົ່າຢູ່ເດ້ນີ້ ເຫັນບໍ່? ໝາກມ່ວງແອັບເປິ້ນກໍຫຼົ່ນໄປໜ່ວຍໜຶ່ງ ແຕ່ກີ້ມັນມີສອງໜ່ວຍ. ນີ້ຕົ້ນໝາກມີ້ເຮົາພີ່ນ້ອງເອີຍ ຂະໜູນຍັງບໍ່ທັນເປັນ. ໝາກຫຸ່ງກໍຕິດສອງຕົ້ນ ນີ້ກັບນີ້. ລໍເບິ່ງນຳກັນວ່າມັນຊິໄດ້ກິນໝາກບໍ່. ປູກຊະແລ້ວບໍ່ຄ່ອຍໄດ້ກິນໝາກດອກ ມັນບໍ່ເລັ່ງອີ່ຫຼີ. ລໍເກັບໝາກຖົ່ວພີ່ນ້ອງ ຊິເບິດແລ້ວໝາກຖົ່ວເຮົາກໍໄດ້. ເພຍເຂົ້າ ເຮົາບໍ່ໄດ້ສີດຫຍັງມັນອີກເລີຍ. ເພຍເຂົ້າກໍມັນເບິດແລ້ວເດ້ ມັນອັນນັ້ນແຫຼະ ມັນມີແຕ່ໝາກປາຍມັນຊິເບິດແລ້ວ ເລີຍບໍ່ໄດ້ສີດບໍ່ໄດ້ຫຍັງ. ພິກເຮົາກໍມີ ກໍບໍ່ຫຼາຍ ມັນຢາກເນົ່າຊັ້ນລະ ພໍໄດ້ເກັບກິນຫັ້ນແຫຼະ ແຕ່ວ່າຊິໄດ້ຕາກແຫ້ງກໍບໍ່ໄດ້ດອກ ມັນເນົ່າເບິດ. ພໍລະ ພໍກິນລະ. ນ້ຳໜອງກໍລົງເຕັມໆ ໃຫ້ປາຂຶ້ນມາກິນຫຍ້າໃຫ້ນ້ອງເອີຍ. ມັນກໍແຊວໆ ໄດ້ປາມັນຂຶ້ນມາກິນຫຍ້າ. ເອົາ ຕົ້ນໝາກແຂ້ງນະ ລອດເສີຍປະເທາະ. ປົ່ງໃບໃໝ່ເລີຍ. ຕົ້ນໝາກພິກເທົ່າແມ່. ອັນນີ້ກໍຜັກເຂົາປູກໄວ້ພີ່ນ້ອງເອີຍ ເລີ່ມງາມແລ້ວເດ້ ຜັກເສີມຜັກຫຍັງ. ຍຸມາເລີຍເດີລົດເຂັນນະ. ລົດເຂັນຢູ່ໃສ ຍັງບໍ່ທັນໄດ້ເອົາໝາກໂມມາ. ຜັກອັນນີ້ເຮົາກໍຊິມີກິນບັດນີ້ພີ່ນ້ອງເອີຍ ຜັກມັນເລີ່ມປົ່ງໃໝ່ເບິດເລີຍເດ້ນີ້ ດຽວມັນກໍງາມຂຶ້ນມາບາດ. ຜັກອັນນີ້ໃບມັນຂຶ້ນກໍບໍ່ຫຼາຍນະນີ້. ເພື່ອມັນກໍປ່ຽນໃບປ່ຽນຫຍັງ. ໃບເຖົ້າມັນ ແລ້ວມັນກໍປົ່ງໃບຂຶ້ນມາໃໝ່ ກໍງາມບັດ. ໝາໂຕນີ້ຈັກມັນເປັນຫຍັງ ມັນຄືແບບ ມັນຄືຢ້ານອີ່ຫຍັງ ແລ່ນໃຕ້ ແລ່ນເໜືອ ແລ່ນເໜືອ ແລ່ນໃຕ້. ໂອ້ ຕອມມັນນະ. ພໍ້ກັນໃໝ່ຢູ່ນ້ອງເອີຍ ຂອບຄຸນຫຼາຍທີ່ມາຮັບຊົມ. ໝາກຫຸ່ງເຮົາຕົ້ນນີ້ຈັກຊິເປັນແນວໃດແຫຼະ ເຮັດສູດເພິ່ນບອກມາ ຊິເປັນຫຼືບໍ່ເປັນແລ້ວ ບໍ່ເຫັນນັ້ນ ບໍ່ເຫັນເລີຍ ບໍ່ເຫັນດອກເລີຍ. ລໍເບິ່ງມັນອາດຈະເກີດ ມັນອັນນັ້ນຢູ່.